ພິທີມອບຮັບໂຄງການສ້ອມແປງເສັ້ນທາງປູແຮ່ ບ້ານແລດໍ ຫາແຫຼ່ງທ່ອງທ່ຽວ ຖ້ຳຄະນາ, ຖ້ຳປະຫວັດສາດເມືອງຄຳ ແຂວງຊຽງຂວາງ. ໃນຕອນເຊົ້າວັນທີ 10 ມີນາ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີມອບຮັບໂຄງການສ້ອມແປງເສັ້ນທາງປູແຮ່ ບ້ານແລດໍ ຫາແຫຼ່ງທ່ອງທ່ຽວປະຫວັດສາດຖ້ຳຄະນາ ຂຶ້ນທີ່ເດີ່ນໂຮງຮຽນປະຖົມສົມບູນບ້ານຊາຍນາດູ ຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ວັນນາ ເຮືອງແກ່ນທານ ຮອງເຈົ້າເມືອງເມືອງຄຳ, ມີທ່ານ ແກ້ວອຸດອນ ທຳມະວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງຄຳ, ທ່ານນາງ ເພັດສຸລິວອນ ສິມພະວົງ ຕາງໜ້າບໍລິສັດຫົງໄຊຍະພອນກໍ່ສ້າງຈຳກັດຜູ້ດຽວ, ມີບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ເພັດສຸລິວອນ ສິມພະວົງ ໄດ້ຂຶ້ນລາຍງານກ່ຽວກັບໂຄງການສ້ອມແປງເສັ້ນທາງປູແຮ່ ແຕ່ບ້ານແລດໍ ຫາແຫຼ່ງທ່ອງທ່ຽວປະຫວັດສາດຖ້ຳຄະນາ ໃຫ້ຮູ້ວ່າ ໄລຍະການສ້ອມແປງເສັ້ນທາງປູແຮ່ ເຊິ່ງໄດ້ເລີ່ມລົງມືກໍ່ສ້າງຈັດຕັ້ງປະຕິບັດ ມາແຕ່ວັນທີ 15 ຕຸລາ 2024 ຫາວັນທີ 4 ມີນາ 2025 ຈຶ່ງສຳເລັດ. ເສັ້ນທາງດັ່ງກ່າວມີຄວາມກວ້າງ 5 ແມັດ, ຍາວ 5,880 ແມັດ, ໂດຍໃຊ້ເວລາ 7 ເດືອນ, ລວມມູນຄ່າທັງໝົດ 4 ຕື້ກວ່າກີບ, ໂດຍແມ່ນບໍລິສັດຫົງໄຊຍະພອນກໍ່ສ້າງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ. ພ້ອມກັນນັ້ນກໍຍັງໄດ້ຕີລາຄາຈຸດດີຈຸດອ່ອນຕື່ມອີກ. ຈາກນັ້ນກໍໄດ້ກ່າວມອບເສັ້ນທາງໃຫ້ແກ່ຫ້ອງການໂຍທາທິການ ແລະ ຂົນສົ່ງເມືອງຄຳ ແລະ ມອບຕໍ່ໃຫ້ແກ່ຫ້ອງການທີ່ກ່ຽວຂ້ອງ, ອຳນາດການປົກຄອງບ້ານຊາຍນາດູ, ບ້ານໃໝ່ກໍຄາຍ ເປັນຜູ້ນຳໃຊ້ ແລະ ປົກປັກຮັກສາ. ໃນຕອນທ້າຍພິທີ, ທ່ານ ວັນນາ ເຮືອງແກ່ນທານ ໄດ້ໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຈັດຕັ້ງປະຕິບັດໃນໄລຍະ 7 ເດືອນຜ່ານມາ, ພ້ອມທັງຮຽກຮ້ອງມາຍັງບັນດາຫ້ອງການທີ່ກ່ຽວຂ້ອງ, ຂັ້ນເມືອງ, ອຳນາດການປົກຄອງບ້ານ ຈົ່ງພ້ອມກັນເອົາໃຈໃສ່, ສ້າງກົດລະບຽບຄຸ້ມຄອງ ແລະ ປົກປັກຮັກສາເສັ້ນທາງ, ການກຳນົດຂອບເຂດສະຫງວນຂອງທາງ, ການຕໍ່ເຕີມເສັ້ນທາງເຂົ້າເຮືອນ, ເຂົ້າທຳການຜະລິດ ແລະ ສ້າງຕໍ່ເຕີມເຮືອນຊານ ໃຫ້ມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ພ້ອມທັງຮັກສາຄວາມສະອາດຕາມເສັ້ນທາງຂອບທາງໃຫ້ຈົບງາມ ແລະ ພ້ອມກັນນຳໃຊ້ໃຫ້ໄດ້ຍາວນານ.